ມີງົບ 100 ຫຼຽນ ຢາກໄດ້ກຳໄລມື້ລະ 5 ຫຼຽນ ຈິດເທຣດແນວໃດ ເພື່ອມາລົດຄວາມສ່ຽງທີ່ສຸດ ມາເບິ່ງຄລິບນີ້ກັນເນາະ. ເຊິ່ງວ່າ EP ນີ້ຈະເປັນ EP ທີ 18 ເດີທຸກຄົນເດີເນາະ. ເຮົາຈະມາຕໍ່ຈາກ EP ທີ່ແລ້ວເນາະ ເຮົາກໍໄດ້ເທຣດໄປສອງຮອບເນາະ ເກັບກຳໄລມາຢູ່ທີ່ 2.8 ຫຼຽນ ອາດຈະເປັນປະມານສາມຮອບເນາະ. ໃນການທີ່ເຮົາຈິດເທຣດເອົາກຳໄລ 5 ຫຼຽນຕໍ່ມື້ນີ້ນະ ກໍຄືເຮົາຕ້ອງເທຣດຫົກຮອບທຸກຄົນ ຕ້ອງເທຣດໃຫ້ໄດ້ຫົກຮອບເນາະ. ກໍຄືໃນການເທຣດນະ ເຮົາຈະເຂົ້າມາລັກສະນະອໍເດີໜຶ່ງແລ້ວເຮົາຈະຢຸດເດີທຸກຄົນເດີ ເປັນການອັນວ່າເຂົ້າມາຈອບເນາະ ວິນອໍເດີໜຶ່ງແລ້ວຢຸດ ວິນອໍເດີໜຶ່ງແລ້ວຢຸດເນາະ. ເຊິ່ງວ່າເຮັດແນວນີ້ມັນຈະເປັນການທີ່ວ່າລົດຄວາມສ່ຽງທີ່ສຸດເດີທຸກຄົນເດີ ລົດຄວາມສ່ຽງທີ່ບໍ່ເຮັດໃຫ້ເຮົາເນາະ ຢູ່ໃນຕະຫຼາດດົນເກີນໄປເນາະ ເພາະວ່າການທີ່ເຮົາຢູ່ໃນຕະຫຼາດດົນເກີນໄປມັນສ່ຽງເນາະ ແລ້ວກໍເຮັດໃຫ້ເຮົາໄດ້ຕາມເປົ້າຂອງເຮົາເນາະ ແບບທີ່ວ່າບໍ່ມີຄວາມສ່ຽງຫຼາຍເກີນໄປເນາະ ແລ້ວມັນລົດຄວາມສ່ຽງໄດ້ ເຮັດແບບນີ້ນະ ເພາະວ່າເຮົາອາໄສເທຣດເອົາຫຼາຍຮອບເອົາເດ້ເນາະ. ເວລາທີ່ເຮົາເຂົ້າມາຈະໄດ້ກຳໄລ 5 ຫຼຽນ ເຮົາເທຣດຫົກຮອບ ກໍຄືຫົກຮອບ ເຮົາອາດຈະໃຊ້ເວລາແບບພັກຊ່ວງໄປເປັນຍ່ານເປັນຍ່ານເນາະທຸກຄົນເນາະ. ກໍຄືຖ້າວ່າເຈົ້າເທຣດໄດ້ກຳໄລປຸບນີ້ ເຈົ້າຢຸດພັກໄປປະມານ 30 ນາທີ ຂັ້ນຕ່ຳແທ້ໆ 30 ນາທີ ແຕ່ຖ້າຢາກໃຫ້ແບບດີແທ້ກໍຕ້ອງພັກຈັກ 1 ຊົ່ວໂມງຂຶ້ນໄປເນາະ 1 ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງກໍວ່າໄດ້ໄປເດີ ເອົາແຕ່ເວລາແຕ່ລະຄົນສະດວກ ແຕ່ຢ້ຳວ່າຕ້ອງພັກຂັ້ນຕ່ຳແມ່ນ 30 ນາທີຂຶ້ນໄປເນາະ ເພື່ອແບບໃຫ້ເຮົາຣີເຟຣຊສະໝອງຂອງເຮົາ ເພື່ອເຮົາແບບບໍ່ຈົມປັກຢູ່ໃນແພັດເທີນກາຟແທ່ງທຽນອັນໂຕເກົ່າເນາະ. ພັກໄປ ບໍ່ວ່າຊິໄປເຮັດວຽກເຮັດງານ ກິນເຂົ້າ ເບິ່ງໜັງຟັງເພງ ໄປເລາະຫຼິ້ນ ອະໄລຕ່າງໆເນາະ ອອກກຳລັງກາຍ ອ່ານໜັງສື ແລ້ວກໍວ່າໄດ້ໄປເນາະ ຂໍແຕ່ໃຫ້ໄດ້ພັກເດີທຸກຄົນເດີ. ເວລາທີ່ຊູຊີເຂົ້າມາໃນຕະຫຼາດປຸບເນາະ ດຽວຊູຊີຈະຣີເຟຣຊກັນເດີ. ເວລາທີ່ເຮົາເຂົ້າມາໃນຕະຫຼາດແນວນີ້ປຸບ ຢ່າລືມເນາະ ຕ້ອງປັບເງິນເປັນ 1 ຫຼຽນເດີ. ອັນນີ້ເດີນເງິນສະໄຕຊູຊີເນາະ ອັນນີ້ຈະເວົ້າທຸກຄລິບ ເວົ້າຢ້ຳໆເນາະ. ເຈົ້າຈະມີເງິນເປັນໝື່ນຫຼຽນ ພັນຫຼຽນກໍຢ່າ ຖ້າເຈົ້າຈະມີໂອກາດໃນການຄູນເງິນ ໃນການແກ້ມືຫຼາຍຂຶ້ນ ແມ່ນແລກເຈົ້າຕ້ອງໄປ 1 ຫຼຽນເນາະ. ກໍຄືໃນການທີ່ເຮົາເທຣດແບບນີ້ ເດີນເງິນລັກສະນະແບບນີ້ ແບບຊູຊີເດີນນີ້ ມັນອາດຈະບໍ່ໄດ້ກຳໄລຫຼາຍເນາະ ແຕ່ຊູຊີຢາກໃຫ້ເຂົ້າໃຈແນວນີ້ເນາະ ໃນການເທຣດນະ ເຮົາຫວັງຜົນໄລຍະຍາວເນາະທຸກຄົນເນາະ. ມັນບໍ່ໄດ້ວັດໄດ້ຢູ່ວ່າ ມື້ນີ້ເຈົ້າໄດ້ກຳໄລຫຼາຍສ່ຳເລີເນາະ ຫຼືວ່າມື້ນີ້ເຜີໄດ້ກຳໄລຫຼາຍກວ່າ ມັນບໍ່ແມ່ນວັດແຕ່ບ່ອນນັ້ນເນາະ. ເຂົາວັດໄດ້ຢູ່ບ່ອນວ່າ ທ້າຍເດືອນມາເຈົ້າຍັງມີກຳໄລຫຼືບໍ່. ບາງທີນະ ຄົນທີ່ໄດ້ກຳໄລ ມື້ນີ້ 200 300 ຫຼືວ່າ 1000 ຫຼຽນ ແມ່ນວ່າມື້ນີ້ເຈົ້າອາດຈະໄດ້ສ່ຳນັ້ນເນາະ ແຕ່ມື້ອື່ນເຈົ້າອາດຈະເສຍຫຼາຍກວ່ານັ້ນ. ມື້ນີ້ເຈົ້າໄດ້ 2000 ຫຼຽນ ມື້ອື່ນເຈົ້າເສຍ 4000 ຫຼຽນກໍມີເນາະ. ເພາະສະນັ້ນ ຕ້ອງໄດ້ເບິ່ງດີໆ ຕ້ອງໄດ້ວັດ ໄດ້ເບິ່ງໄລຍະຍາວ. ແລ້ວການເທຣດນະ ຢ່າຄິດພຽງແຕ່ວ່າເຮົາເທຣດເພື່ອໃຫ້ຢູ່ລອດເນາະ ບໍ່ໄດ້ເທຣດເພື່ອວ່າຢາກລວຍ ລວຍທາງລັດບາດດຽວ ມັນບໍ່ມີເນາະ ມັນບໍ່ມີເສັ້ນທາງສູ່ການລວຍທາງລັດດອກເນາະ. ບໍ່ວ່າການເທຣດ ບໍ່ວ່າທຸລະກິດເລີຍຄືດຽວ ທຸກຢ່າງມັນຕ້ອງໃຊ້ເວລາ ຄ່ອຍໆເກັບໄປເດີທຸກຄົນເດີ. ແລ້ວຫຼັງຈາກທີ່ເຮົາປັບເງິນເນາະ ເຮົາກໍຈະມາສັງເກດເບິ່ງແນວໂນ້ມຕະຫຼາດທຸກຄົນ ແລ້ວຊູຊີກໍຈະມາກ ຫຼືວ່າຈິຕີເປັນແນວໂນ້ມໃຫ້ທຸກຄົນໄດ້ເຫັນນຳດຽວເນາະ. ເຊິ່ງກ່ອນອື່ນໝົດເຮົາຕ້ອງໄປເລືອກເບິ່ງຫຼຽນສາກ່ອນ ເບິ່ງຫຼາຍໆຫຼຽນເນາະ ວ່າມັນມີໂຕໃດທີ່ວ່າຕົງຕາມເງື່ອນໄຂ ຕົງຕາມເທັກນິກຂອງເຮົາ. ກໍຄືເທັກນິກໂຕທີ່ຊູຊີເລືອກໃຊ້ຈະເປັນຕາມແທ່ງທຽນຄືເກົ່າເນາະ ຫຼືວ່າຕາມແທ່ງທຽນຢ່າງດຽວເດີ. ເປັນແທ່ງຂຽວກົດຕາມຊື້ ແທ່ງແດງນີ້ກົດຂາຍ. ແລ້ວເຮົາຈະບໍ່ໄດ້ວິເຄາະ ຫຼືຫຍຸ້ງຍາກວຸ່ນວາຍເນາະ ຫຼັງຈາກທີ່ເຮົາອອກອໍເດີໜຶ່ງໄປ. ກໍຄືອໍເດີແລກນີ້ແນ່ນອນເຮົາຕ້ອງໄດ້ວິເຄາະເພື່ອວ່າເປັນການລົດຄວາມສ່ຽງເນາະ. ຖ້າຫາກວ່າເຮົາວິເຄາະດີ ມັນວິນອໍເດີແລກເລີຍ ວິນອໍເດີ 1 ຫຼຽນນີ້ແຮ່ງດີເນາະ ເພື່ອວ່າເຮົາຊິບໍ່ໄດ້ສ່ຽງທີ່ຈະເອົາເງິນຂອງເຮົາໄປຄູນ ຫຼືວ່າໄປສ່ຽງທີ່ມັນຊິພາດເນາະທຸກຄົນເນາະ. ເພາະສະນັ້ນອັນນີ້ເຮົາຕ້ອງໄດ້ວິເຄາະດີໆ ອໍເດີແລກນະ ຕ້ອງໄດ້ໃຈເຢັນໆເດີທຸກຄົນເດີ. ບໍ່ແມ່ນເຂົ້າມາປຸບຂໍເທີໄດ້ອອກອໍເດີນີ້ບໍ່ເອົາເນາະ ແນວນັ້ນເນາະ. ເຮົາເຂົ້າມາເທຣດເອົາເງິນເນາະ ບໍ່ແມ່ນເທຣດເອົາມັນເດີ. ເສຍເວລາຢ່າມັນ ບໍ່ໃຫ້ມັນເສຍເງິນເນາະ ແລ້ວໄດ້ກຳໄລເດີ ໄດ້ໜ້ອຍຢ່າມັນ ດີກວ່າບໍ່ໄດ້ເດີທຸກຄົນເດີ. ໄດ້ໜ້ອຍບວກນານ ມັນຈະໄດ້ເປັນມະຫາສານເນາະທຸກຄົນເນາະ. ຕ້ອງໃຊ້ເວລາອັນນີ້ນະ. ເວລາທີ່ທຸກຄົນເຂົ້າມາໃນຕະຫຼາດນະ ມາເຫັນແນວນີ້ ສັງເກດເຫັນປຸບແນວນີ້ ຖິ້ມໄສ້ຍາວໂຄລນເຄລນແນວນີ້ເນາະ ເປັນແທ່ງທຽນນ້ອຍໆ ເນື້ອທຽນນ້ອຍໆ ແລ້ວຖິ້ມໄສ້ຍາວ ເຈົ້າຮູ້ໄດ້ເລີຍວ່າມັນເປັນກາຟທີ່ສະວິງເນາະ. ເຈົ້າບໍ່ຕ້ອງເທຣດເນາະ ບໍ່ຕ້ອງເຂົ້າມາເລີຍເດີ. ກໍຄືເບິ່ງແຕ່ລະຫຼຽນແຕ່ລະກາຟ ແລ້ວມັນເປັນນີ້ປຸບນີ້ ເຈົ້າບໍ່ເທຣດກໍໄດ້ເນາະ ບໍ່ມີໃຜບັງຄັບວ່າ ເຈົ້າເຂົ້າມາເຈົ້າຕ້ອງເທຣດ. ກໍຄືຊູຊີບາງຮອບມັນເຂົ້າມາເຈີຕະຫຼາດແບບນີ້ຕະຫຼອດ ແລ້ວແມ່ນທຸກຫຼຽນເປັນແນວນີ້ ແລ້ວແມ່ນຊູຊີບໍ່ເທຣດເນາະ. ກໍຄືເຮົາຈະເຊບເນາະ ກໍຄືຈະຮັກສາຕົ້ນທຶນຂອງເຮົາເອົາໄວ້ໄປຕໍ່ຍອດ ໄປເກັງກຳໄລໃນຮອບທີ່ວ່າຕະຫຼາດໂອເຄເດີທຸກຄົນເດີ. ເພາະວ່າຕະຫຼາດນີ້ມັນບໍ່ໄດ້ແບບຄືເກົ່າສະເໝີໄປເດີທຸກຄົນເດີ. ມັນມີຊ່ວງທີ່ແບບຜັນຜວນແດ່ ແລ້ວກໍຊ່ວງງາມແດ່ເນາະທຸກຄົນເນາະ. ອັນນີ້ເຮົາກໍຕ້ອງໄດ້ເບິ່ງເນາະ ບໍ່ແມ່ນວ່າເຂົ້າມາຊ່ວງໃດເຮົາກໍຈະເທຣດ ບໍ່ແມ່ນເນາະ. ເຂົ້າມາຕົງຕາມເທັກນິກ ຕົງຕາມເງື່ອນໄຂເຮົາເທຣດ. ເຂົ້າມາມັນບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກ ຜັນຜວນແຮງ ສະວິງແຮງ ບໍ່ເທຣດເນາະ. ອັນນີ້ບໍ່ມີຜູ້ບັງຄັບເຮົາຢູ່ແລ້ວ ມັນເປັນຄວາມສະໝັກໃຈຂອງເຮົາທຸກຄົນ ເປັນການຕັດສິນໃຈຂອງເຮົາເດີ. ດຽວຊູຊີຈະເລືອກມັນກ່ອນເນາະ ຄືແຕ່ລະຫຼຽນໃນຊ່ວງນີ້ກໍຄ່ອນຂ້າງແບບຜັນຜວນແຮງເນາະ. ມີແຕ່ທອງຄຳ ທອງຄຳນີ້ກໍ ຖາມວ່າທີມໃສ່ບໍ່ ກໍທີມໃສ່ຄືດຽວເນາະ ແຕ່ວ່າມັນທີມໃສ່ໜ້ອຍ ແລ້ວເປັນແທ່ງທີ່ວ່າຄ່ອນຂ້າງໂອເຄ ມັນຕົງຕາມເງື່ອນໄຂຂອງເຮົາເນາະ. ກໍຄືຕາມແທ່ງທຽນນະ ເທັກນິກໂຕນີ້ເຮົາສາມາດໃຊ້ໄດ້ໃນຊ່ວງທີ່ວ່າແພັດເທີນແທ່ງທຽນມັນຕ້ອງເປັນສາມແທ່ງຂຶ້ນໄປເນາະ ຂັ້ນຕ່ຳສາມແທ່ງຂຶ້ນໄປ ຢ້ຳວ່າສາມແທ່ງຂຶ້ນໄປ ທີ່ມັນລຽນແບບນີ້ເນາະ ລຽນໂດຍທີ່ແບບບໍ່ມີແທ່ງໂຕອື່ນມາຂັ້ນເນາະ ບໍ່ມີສີອື່ນມາຂັ້ນເລີຍ ແດງກໍລົງມາສີ່ແທ່ງເລີຍ. ເຮົາຕ້ອງໄດ້ເບິ່ງເປັນອັນນີ້ເນາະ. ດຽວຊູຊີຈະມາຕີເປັນແນວຮັບແນວຕ້ານກ່ອນ. ຫຼັງຈາກທີ່ເຮົາເຮັດອັນນີ້ ເຮົາຕ້ອງມາຕີເປັນແນວຮັບແນວຕ້ານເນາະ. ກໍຄືການຕີແນວຮັບແນວຕ້ານຈະເປັນຈຸດທີ່ວ່າເຂົ້າອໍເດີຂອງຊູຊີເນາະ ທີ່ຊູຊີມັກໃຊ້ເລີຍ. ດຽວແນວຕ້ານຈະເປັນສີແດງຊະເນາະ ກໍຄືຈະມັກໃຫ້ເຫັນແບບລັກສະນະແບບນີ້ເນາະ ກໍຄືສັ້ນໆ ຊູຊີຈະໄປຕີກອບສັ້ນໆເດີທຸກຄົນເດີ. ຫຼັງຈາກທີ່ມັນທະລຸເສັ້ນໂຕທີ່ຊູຊີມາກໄວ້ຢູ່ເຄີໆນີ້ ຊູຊີກໍຈະເອີ້ນວ່າຕາມຊື້ຂຶ້ນໄປໄດ້ເນາະ ເພາະວ່າມັນຈະມີແນວຕ້ານໂຕທີ່ສູງກວ່າຢູ່ນີ້ເດີ. ແນວຕ້ານມັນບໍ່ໝາຍຄວາມວ່າ ໂຕນີ້ເປັນແນວຕ້ານ ມັນຈະເປັນແນວຕ້ານຢູ່ຕະຫຼອດ ບໍ່ແມ່ນເນາະ. ຄັນຕາບເລີຍທີ່ແບບລາຄາປັດຈຸບັນເນາະ ມັນແລ່ນຢູ່ກ້ອງລາຄາໂຕທີ່ເຮົາມາກເປັນແນວຕ້ານນະ ແມ່ນເນາະ ມັນຢູ່ຕ່ຳກວ່າແລ້ວ ເອີ້ນວ່າເປັນແນວຕ້ານໄດ້. ຄັນວ່າຕາບເລີຍທີ່ລາຄາປັດຈຸບັນນີ້ເນາະ ມັນທະລຸຂຶ້ນໄປປຸບນີ້ ໂຕນີ້ຈະບໍ່ເປັນແນວຕ້ານແລ້ວເດ້ເນາະ ໂຕນີ້ຈະກາຍເປັນແນວຮັບແລ້ວ. ກໍຄືລາຄາປັດຈຸບັນນະ ຕ່ຳກວ່າໂຕເລີ ໂຕນັ້ນຈະເປັນແນວຕ້ານ, ລາຄາປັດຈຸບັນສູງກວ່າໂຕເລີ ໂຕນັ້ນຈະເປັນແນວຮັບເນາະ. ໃຫ້ເຂົ້າໃຈງ່າຍໆແນວນັ້ນເດີ ແບບວ່າບໍ່ມີເລື່ອງຫຍຸ້ງຍາກແຮງເນາະ ແນວຮັບແນວຕ້ານນີ້ນະ. ແລ້ວກໍຈຸດລາຄາອະດີດ ແນວລາຄາໂຕທີ່ສູງເນາະ ຫຼືວ່າອະດີດລາຄາທີ່ຕ່ຳໃນຊ່ວງນັ້ນ. ເມື່ອກີ້ເຮົາກໍພາດໄປເນາະ ເຮົາກໍຄູນເງິນເປັນ 2 ຫຼຽນ ເພື່ອວ່າຈະແກ້ມື ເພື່ອຈະຫັກລ້າງເນາະ. ອັນນີ້ຄືການຄູນເງິນເນາະ. ເມື່ອກີ້ຊູຊີພາດໄປ 1 ຫຼຽນແມ່ນບໍ່? ໄປອໍເດີນີ້ 2 ຫຼຽນ ບວກສະເລ່ຍເປັນ 3 ຫຼຽນ. ຖ້າຊູຊີຊະນະມານີ້ມາ ຊູຊີກໍມີກຳໄລຢູ່ທີ່ 0.9 ຫຼຽນ ເຮົາກໍຢຸດໄດ້ເນາະ. ເຮົາຈະສັງເກດໃນນັ້ນ ທຸກຄົນຈະເຮັດໃນນັ້ນໄປເນາະ. ກໍຄືໃນການເຂົ້າມາ ເຮົາຂໍພຽງແຕ່ອໍເດີດຽວຕໍ່ຮອບໜຶ່ງເນາະ. ເຂົ້າມາປຸບນີ້ຊະນະອໍເດີດຽວ ເຮົາກໍຢຸດເລີຍເດີທຸກຄົນເດີ. ສັງເກດເບິ່ງຕະຫຼາດເນາະ ໃນຊ່ວງນີ້ມັນຈະເປັນແບບລັກສະນະແບບນີ້. ດຽວຊູຊີຈະຍ້າຍແນວຕ້ານລົງມາເນາະ. ຈັງຫວະນີ້ມັນມີການທະລຸແນວຮັບລົງມາປຸບນີ້ ມັນມີບໍ່ແນວຮັບໂຕທີ່ຕ່ຳກວ່ານີ້? ສັງເກດເບິ່ງນີ້ເນາະ ມັນຈະມີແນວຮັບໂຕທີ່ຕ່ຳກວ່າ. ຄັນທະລຸໂຕນີ້ເດ ມັນຍັງມີແນວຮັບໂຕທີ່ຕ່ຳກວ່າຢູ່ນີ້ເນາະ ຢູ່ຕ່ຳພີ້. ທຸກຄົນສັງເກດເບິ່ງນີ້ຢູ່ພີ້. ແຕ່ເຮົາຈະບໍ່ຟ້າວຕີເທື່ອແນວຮັບແນວຕ້ານໂຕນີ້ເນາະ. ເຮົາຈະມາສັງເກດເບິ່ງກ່ອນ. ມາເບິ່ງໃນນີ້ ລົງແທ່ງແດງປຸບນີ້ ຕາມຂາຍຊະກ່ອນເນາະ. ດຽວຊູຊີຈະມາມາກເບິ່ງເດີ ໂຕນີ້ແນວຮັບນີ້ຊິເອົາອອກມາພີ້ກ່ອນເນາະ ເອົາອອກມາພີ້ກ່ອນ ມາໄວ້ກ່ອນ. ມັນຍັງບໍ່ທັນໄປສ້າງແນວຮັບໂຕທີ່ຕ່ຳກວ່າເທື່ອ. ດຽວຊູຊີຈະມາມາກເບິ່ງເນາະວ່າແນວໂນ້ມຕະຫຼາດເນາະ ທີ່ຊູຊີເຫັນ ຫຼືວ່າຊູຊີເຄີຍພົບເຄີຍເຈີມາ ມັນເປັນແນວໃດ? ມັນຈະເປັນລັກສະນະແບບນີ້ເດີ. ເວລາທີ່ມັນສ້າງແນວຕ້ານໂຕນີ້ເນາະ ມັນຈະລົງມາເນາະ ລົງມາ ມາເປັນແນວຮັບ ສ້າງແນວຮັບໂຕຍ່ອຍປຸບ ຈະກັບໂຕຂຶ້ນໄປ. ອັນນີ້ເນາະ ກໍຄືສິ່ງທີ່ຊູຊີເຄີຍພົບເຄີຍເຈີມາ ເຄີຍເຫັນເນາະ, ແຕ່ມັນກໍບໍ່ແບບວ່າກາຣັນຕີແບບ 100% ດອກທຸກຄົນ ເພາະມັນຈະເປັນໄປຕາມທີ່ຊູຊີວິເຄາະເປະໆ ບໍ່ແມ່ນເນາະ. ນີ້ ອັນນີ້ຄືພາບທີ່ຊູຊີເຫັນເນາະ, ມັນລົງມາແບບນີ້ຂຶ້ນໄປ ແລ້ວມັນຈະລົງມາເນາະ, ລົງມາ ມາສ້າງແນວຮັບຕົວຍ່ອຍເນາະ ຫຼືມາສ້າງອະດີດລາຄາຕົວທີ່ຕ່ຳໃນຊ່ວງນີ້. ຖ້າຫາກວ່າມັນສາມາດທະລຸລົງໄປ ກໍແຮ່ງດີເນາະ, ເຮົາສາມາດຕາມຂາຍລົງໄປໄດ້ເລີຍນີ້. ມັນຈະບໍ່ມີແນວຮັບເນາະ ທີ່ຮອງຮັບຢູ່ໃນຊ່ວງນີ້, ແນວຮັບຈະຢູ່ລຸ່ມພີ້ເດີ. ດຽວຊູຊີຈະຍ້າຍລົງມາໃຫ້ເບິ່ງເນາະ. ຍາວແຮງທຸກຄົນ, ມັນມີການລາກຍາວໃນຊ່ວງເຊົ້າໆເນາະ. ນີ້ ເຈັບແບບນີ້ເນາະ, ແນວຮັບຢູ່ຕ່ຳເນາະ, ກໍຄືມັນຍັງມີແນວໂນ້ມທີ່ຈະລົງໄປຍາວເດ້ທຸກຄົນ, ຕະຫຼາດນີ້ເນາະ ມີແນວໂນ້ມທີ່ຈະລົງໄປຍາວເລີຍຊ່ວງນີ້. ແຕ່ມັນອາດຈະແບບບໍ່ລົງແບບລົງຕໍ່ເນື່ອງບາດດຽວ, ກໍຄືຈະບໍ່ເປັນແບບແດງໝົດລົງມາ ບໍ່ແມ່ນເນາະ, ມັນອາດຈະເປັນໄຊເວຂາລົງເນາະ, ກໍຄືມີຂຽວມາຂັ້ນພ້ອມເນາະ. ແລ້ວເມື່ອກີ້ນີ້ເຮົາຊະນະມາ ເຮົາກໍໄດ້ກຳໄລເນາະ, ໄດ້ກຳໄລຕາມເປົ້າ ກໍຄືຊະນະໄມ້ດຽວເດ້. ຕອນນີ້ມີກຳໄລຢູ່ທີ່ 3.7 ຫຼຽນ, ກໍຄືເຮົາຕ້ອງເທຣດອີກສອງຮອບເນາະທຸກຄົນເນາະ, ຕ້ອງເທຣດອີກສອງຮອບ ແລ້ວເຮົາໄດ້ກຳໄລ 5 ຫຼຽນເລີຍເນາະ. ກໍຄືໃນຮອບນີ້ຊູຊີຈະຢຸດພຽງເທົ່ານີ້ເນາະ, ເພື່ອວ່າປ້ອງກັນເນາະ ຄວາມສ່ຽງທີ່ເຮົາຈະໄປເຈີຊ່ວງຕະຫຼາດທີ່ແບບຜັນຜວນເດີທຸກຄົນເດີ, ກໍຄືໄປເຈີຊ່ວງຕະຫຼາດທີ່ແບບມັນບໍ່ຕົງຕາມເທັກນິກຂອງເຮົາເນາະ. ກໍຄືເຮົາຈະພັກໄວ້ສ່ຳນີ້ EP ນີ້ນະ, ແລ້ວບໍ່ຢາກໃຫ້ຄລິບມັນຍາວເກີນໄປ, ມາຕິດຕາມເບິ່ງເນາະວ່າຊູຊີຊິເທຣດຈັກຮອບໃນມື້ນີ້ ຫຼືວ່າເຮົາຊິມີຊ່ວງຕະຫຼາດທີ່ແບບຕົງຕາມເທັກນິກຂອງເຮົາບໍ່ເນາະ, ຫຼືວ່າຊິໄດ້ກຳໄລບໍ່ ຫຼືວ່າຊິລ້າງພອດໄປ, ກໍມາຕິດຕາມເບິ່ງ EP ຕໍ່ໄປເນາະ.